ມາ ພໍ່ແມ່ພີ່ນ້ອງເນາະ ກິນເຂົ້າກິນນ້ຳພີ່ນ້ອງ ອາຫານດີ ມີປະໂຫຍດຕໍ່ສຸຂະພາບ. ນ້ອງທຸງພີ່ນ້ອງເອີຍ ສະບາຍດີເດີ. ສະບາຍດີ. ມາຊ່ອຍຕະຫຼອດຜູ້ນີ້ນີ້ ຄັນ FC ຈື່ພີ່ນ້ອງ. ສະບາຍດີເດີ. ໂດຍ ສະບາຍດີ. ຄົນງາມ ສະບາຍດີຄົນຫຼໍ່. ສະບາຍດີ. ສະບາຍດີເດີພໍ່ເຖົ້າ. ອ້າວ ສະບາຍດີ. ສະບາຍດີ. ນາງເອກ. ອ້າຍຈຽບ ສະບາຍດີເດີ. ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ເບິດສຸຂຸສຸຄົນເດີ ສະບາຍດີເນາະ. ກິນເຂົ້ານຳກັນເດີ. ນີ້ນ້ອງທຸງ ຈ້າ ນີ້ຈ້າ ເຕະຈ້າ ໂຕະດອກ ຈ້າ ເອົາເດະ ນີ້ຄົນງາມ ນີ້ລູກຄົນງາມ ຜູ້ນ້ອຍ ນີ້ຄົນຫຼໍ່ ນີ້ ມາກິນເຂົ້າພີ່ນ້ອງ ໄຂ່ແລງມື້ນີ້ພີ່ນ້ອງເອີຍ. ນ້ອງເດັ່ນນີ້ວ່າກັນ ຕົ້ມມີກິນ ຕົ້ມໄວ້ມັນຊິ ຮະ ເອົ້າ ໄວ້ ມາກິນເຂົ້າ. ໃຫ້ຄົນຫຼໍ່ເນາະ ຈັບກ້ອງ ຄົນອີ່ມນະ. ໄປ ພຸ້ນເບື້ອງນັ້ນ ເບື້ອງນັ້ນກໍໄດ້. ໂດຍ ຈ້ຳເສັ້ນໜ້າຈໍແລ້ວ ຖ້າມັນມືດເດີ. ໜຶ້ງເຂົ້າຢູ່ໃສມື້ອື່ນ ບ່ອນເກົ່າບໍ່ ຫຼືວ່າຢູ່ນີ້? ຢູ່ນີ້ກໍໄດ້ ຢູ່ພຸ້ນກໍໄດ້. ວາງຕາລາງ ມາພີ່ນ້ອງ ກິນ ຢາ ນີ້ກໍຢາໄໝປວດ ຈານສຽງ ແບບໄຫວ ຜົມກໍເບິ່ງຈານສຽງ ກິນເດີພໍ່ເຖົ້າເດີ. ພໍ່ເຖົ້າຢູ່ບ້ານໃດພໍ່ເຖົ້າ? ບ້ານນ້ອງ ບ້ານທາງວາຍທາງນັ້ນ ທາງບ້ານ ທົ່ງແຄນ ທົ່ງແຄນ. ທົ່ງແຄນ. ມາຈັກມື້ລະ? ມາຢູ່ນີ້ຈັກມື້ລະ? ມື້ດຽວກໍມາແຕ່ພຸ້ນ. ຂີ່ລົດຍັງມາ? ຂີ່ລົດ. ຍ່າງມາບໍ່? ໂຢ ແຕ່ກໍລືມມັນເດ້ ທາງນັ້ນ ກໍຍ່າງມາ. ຈະເຖິງຂີ່ລົດ ຂີ່ລົດແດ່ ຍ່າງແດ່. ມາຢາມໃຜ? ມາຢາມໃຜຢູ່ນີ້? ຫຼານ ຢູ່ນີ້ຫຼານໝົດ. ຫຼານເບິດບໍ່ນີ້? ນ້ອງເດີມໄດ໋? ຫຼານບໍ່ ນ້ອງເດີມ? ອັນນີ້ກໍຫຼານ. ຮູ້ຈັກກັນບໍ່? ຮູ້ບໍ່? ເອົາ ກິນ ກິນ ພໍ່ເຖົ້າ. ມາຢາມພີ່ນ້ອງບໍ່? ຢາມ. ບັດຂາກັບເດ້? ມາເອຍ. ໂດຍ ໂດຍ. ບັດກັບເດ້ ຊິຂີ່ລົດກັບ ຫຼືວ່າຍ່າງເມືອ? ເພິ່ນມີ ເພິ່ນມາສົ່ງ ເພິ່ນມາສົ່ງ ມັນບໍ່ ເພິ່ນຍ່າງເອງ. ເປັດບໍ່? ໃຜຫັ້ນ? ຜູ້ໃດ? ແລ່ນໜີເດີພີ່ນ້ອງ. ມາເດີພີ່ນ້ອງເດີ ກິນເຂົ້າ. ບໍ່ເຈັບນີ້ເມືອບ້ານຕົວເອງບໍ່ໄດ້ພີ່ນ້ອງ. ໂອ້ໂຫ ຊິນອນຢູ່ໃສ? ພຸ້ນລະ ກັບໄປນອນທ່າແຕງຄືເກົ່າ. ເຮັດຈັ່ງໃດ? ຈ້າກ່ອນເນາະ. ພໍແລ້ວ. ກິນ ກິນບໍ່ໄດ້ບໍ່? ໄດ້ ນີ້ແຫຼະ. ເອົາມືຫຍິບ ມັນກໍເຈັບນະ ອັນນັ້ນ. ລະອາຍ ຫຍິບໃຫ້ເລີຍຊະ ນ້ອງເດີມ. ອາຍ ໄມ່ໄດ້ກິນເຂົ້າ. ໄຂ່ບໍ່ກິນພີ່ນ້ອງ. ນີ້ ເນາະ ແບບ ມາ ນີ້ ບໍ່ເຈັບ ຄຳໃຫຍ່ໆເລີຍ. ມາ ເອົາເດ້ ກັບໜັກນີ້. ກິນນະ ທຸງເດີ ທຸງດຸໝັ່ນນະ ທຸງໃຫຍ່ມາແບບ ຖ້າມີໂອກາດ ບໍ່ລຳບາກ. ດຸແຕ່ນ້ອຍ ຖ້າບໍ່ມີໂອກາດ ແຕ່ດຸສ່ຳໃດກໍຍາກ. ນ້ອງຊິມກັບອ້າຍຄົນຫຼໍ່ນີ້ ບໍ່ຈັກຊິເວົ້າເລີຍ. ມື້ໃດນີ້ບໍ່ໄປແມ່ນອົດ ຕ້ອງໄປຈັ່ງຊິໄດ້ກິນ. ປາ ໃຫ້ລະເດັກນ້ອຍເດີ ກິນເດີ. ອີ່ມລະ ເອົາ ເອົາ ກິນໄດ້ບໍ່ເຈົ້າ? ພໍລະ ເອົາລະ ເອົາ ໂທລະສັບ. ເບິ່ງບໍ່ເຈັບ ກ້ຽງ ມັນຄືເກົ່າ. ມື້ໃດຊິກັບພໍ່? ມາ ຍັງບໍ່ທັນມາ ຍັງບໍ່ທັນມາໄດ້ເວີຍ. ອໍ ລູກ ໄດ້ ໄດ້. ແນວໃດນ້ອງແດມ? ແນວໃດຄືຍິ້ມ? ເບິ່ງອ້າຍເຊັມນີ້ຍິ້ມ. ໂອ້ຍ ກ້ອງຮູ້ສຶກວ່າແຈ້ງເລີຍນ້ອງແດມ ດຽວນີ້ເດ້. ຍັງຈ້ະ. ເອົາ ນ້ອງເຊັມ ເຂົ້າເຕັມ ນີ້ ເບິດ ບໍ່ເຈັບນີ້ມາຍາມໃດກໍໄດ້. ກິນເຂົ້າເດີ ເດີ ກິນເຂົ້າ. ກິນເດີພໍ່ເຖົ້າເດີ. ນອນຢູ່ໃສຈັກໜ້ອຍ? ອໍ ໄດ້ໆ. ບັດຜູ້ເຄີຍມາຊ່ວງນັ້ນເດ້ ລູກລາວບໍ່? ພໍ່ທີ່ເຄີຍມານີ້ນະ ຊ່ວງນັ້ນ. ຫຼານ ຫຼານບໍ່? ເອີ ຕົວສອງຄົນ. ບໍ່ ຜູ້ໃຫຍ່ນະ ໃຫຍ່ແລ້ວ. ເອີ ຜູ້ໃຫຍ່ຄືກັນ ອາຍຸ 50 ປີ. ລູກຊາຍລະ ລູກຊາຍບໍ່? ອໍ ກິນນ້ອງເດີ. ອີ່ມ ອີ່ມນະ. ໄຂ່ນີ້ບໍ່ເຈັບນີ້ ໃສ່ນ້ຳມັນຫຼາຍໂພດ ອ້າຍຄົນຫຼໍ່. ເອົາເດີ ນ້ອງຊິມ. ໂອ້ຍ ມີເງິນມີຄຳພີ່ນ້ອງ. ເງິນລູກ ເງິນລູກ. ໂດຍ ລູກມີເງິນ ຮັບຈ້າງ ຮັບຈ້າງໄຂ່ແມ່. ໂດຍ ແມ່ນບໍ່? ຮັບຈ້າງບໍ່? ໄປເຮັດຫຍັງຮັບຈ້າງ? ໃສ່ຖົງຢາງ. ຮະ? ໄປໃສ? ຮະ? ອີຫຍັງເກາະ? ມັນວ່າໃສ່ຖົງຢາງ. ອີຫຍັງໃສ່ຖົງ? ດິນໃສ່ຖົງຢາງ. ໂອ້ ເອົາດິນໃສ່ຖົງ. ໃຊ່ ກະເບຍກາເຟ. ໃຊ່ ເອົາໃສ່ ໃສ່ນີ້ກໍກິນ ກິນເດີນ້ອງໆເດີ ກິນເດີ. ນີ້ ນີ້ເນາະ. ແມ່ດັງຢ່າລັກກ່ອນ. ເສຍດາຍ ເສຍດາຍດິນພີ່ນ້ອງເອີຍ. ຕົວຢ່າງວ່າ ຕົວຢ່າງເດີພີ່ນ້ອງເດີ ບໍ່ແມ່ນວ່າອັນນັ້ນ ຕົວຢ່າງວ່າ ແຕ່ວ່າເຮັດເຮືອນຄົວຢູ່ນີ້ ຢູ່ໃນ ຕົວຢ່າງເຮັດເຮືອນຄົວຢູ່ນີ້ ຕົວຢ່າງວ່າເຮົາກໍ່ເລີຍ ທາງນີ້ນີ້ປະ ຈ້າບໍ່ ເຮັດສວນນີ້ ເບິດປີ ບໍ່ອຶດແນວກິນແນວຢາກເລີຍ ນີ້ ຈ້າ ມານີ້ ນີ້ປູກຜັກ ຕົວຢ່າງວ່າເຮົາກໍ່ເລີຍ ກໍ່ພື້ນເລີຍ ແລ້ວກໍເຮັດເຮືອນຄົວຢູ່ໃນ ກໍຄືເຮັດຄືໃນເມືອງເຂົາເຮັດນະ. ຈ້າ. ຫຼັງຄາກໍບໍ່ໄດ້ເຮັດແຫຼະ ຫຼັງຄາ ຕົວຢ່າງມີແຕ່ກໍ່ອ້ອມນີ້ ເທພື້ນ ໄດ້ເລີຍ ເຮັດແບບ ເຂົາເຮັດໃນເມືອງຫັ້ນນະ ເຮືອນຄົວຢູ່ໃນເມືອງຫັ້ນນະ ມັນກໍ ຄວັນມັນກໍບໍ່ມີ ຕົວຢ່າງວ່າມີເຕົາອີ່ຫຍັງແຫຼະ ເຂົາເອີ້ນ ບໍ່ເຈັບກໍບໍ່ຮູ້ພີ່ນ້ອງເນາະ. ຕົວນີ້ນີ້ປະເລີຍ ວາງແບບນີ້ ປູກຜັກ ຄັກເລີຍ ຕົວຢ່າງຊື່ພີ່ນ້ອງ ກິນຜັກເບິດມື້ ເບິດປີເລີຍ ປູກເລີຍ. ຕົວຢ່າງວ່າຕໍ່ທໍ່ມາ ບໍ່ຕ້ອງຫົດ ຕໍ່ທໍ່ໃສ່ ແລ້ວກໍເປີດ ມັນກໍປິ່ນ ຫົດເບິດພີ່ນ້ອງ ເຮັດແບບນັ້ນ ສະບາຍນ້ອງເດີມ ຕື່ນເຊົ້າມາມີແຕ່ເປີດ ບໍ່ຕ້ອງຫົດ ມີແຕ່ໄປຫຼົກຫຍ້າ. ທາງນີ້ກໍກໍ່ພື້ນເລີຍ ກໍບໍ່ຊື້ຫຼັງຄາ ຫຼັງຄອກໍບໍ່ຊື້ ມີແຕ່ກໍ່ຢ່າງດຽວ. ບໍ່ຮູ້ວ່າຖືກຫຼືບໍ່ ຄັກຢູ່ ຖ້າເຮັດເຮືອນຄົວມານີ້ກໍຄັກຄືກັນ ພີ່ນ້ອງເອີຍ ວ່າດິນມັນໜ້ອຍນະ ຕົວຢ່າງວ່າຢາກປູກຜັກຫຍ້ານີ້ບໍ່ມີເລີຍ. ອັນໃດກໍແລ້ວແຕ່ ອັນໃດກໍໄດ້ ພີ່ນ້ອງເອີຍ ບໍ່ວ່າກັນ. ອັນນີ້ກາງກະຈອງອີຕຸກເນາະ ຕິດໆນີ້ ເຮັດເຮືອນຄົວພໍດີເລີຍ. ເຮັດດອກໄລແຊນບໍ່ເນາະ ເຮັດດອກ ເອົາກໍ່ກໍໄດ້ ເຮັດແບບນີ້ກໍໄດ້ ຕໍ່ໄປ ແລ້ວແຕ່. ບໍ່ຮູ້ວ່າເຂົາຊິເຮັດໃຫຍ່ສ່ຳໃດພີ່ນ້ອງ ວ່າກັນວ່າຕິດກັບເຮືອນນີ້ເລີຍບໍ່ ພໍດີບັດໄປມາຍາມຝົນຕົກມັນກໍບໍ່ປຽກ ເອົາໄວ້ເຮັດແບບນັ້ນ. ອີ່ມໜຳສຳລານແລ້ວພີ່ນ້ອງ ມີແຕ່ວ່າຊິຂໍລາກັບບ້ານແລ້ວບັດນີ້ພີ່ນ້ອງ ບໍ່ແມ່ນກັບບ້ານ ກັບໄປນອນຢູ່ໃນເມືອງພີ່ນ້ອງ. ໂອ້ ຕາເວັນກໍບໍ່ເຫັນທາງນັ້ນນີ້ ປະມານນີ້ພໍ່ພີ່ນ້ອງເນາະ. ຈັກຊິມ້ຽນໃສ່ລະອັນນີ້ ມື້ອື່ນນີ້ບົວລະບັດ ນ້ອງເດີມຊິປະໃສ່ນີ້ ໄມ້ນີ້ ຫື? ໄມ້ ປະແບບນີ້ບໍ່? ມື້ອື່ນຊິລຽນ ມື້ອື່ນຊິລຽນ ໄດ້ງາມ ໂດຍ ຢູ່ຂ້າງລ່າງ. ຄັນມາທັນມື້ອື່ນກໍຊິມາລຽນຊອຍພີ່ນ້ອງ. ເຄືອນີ້ໃຊ້ໄດ້ເບິດ ນີ້ເສົາແບບນີ້ຍັງໃຊ້ໄດ້ ນີ້ສັງກະສີກໍໄດ້ ບາງແຜ່ນໄດ້. ນ້ອງເດີມເພິ່ນຢາກໄປເຮັດຖຽງພຸ້ນແຫຼະຢູ່ສວນ. ນີ້ຄືແປ້ນອັນນີ້ກໍໃຊ້ໄດ້ພີ່ນ້ອງ ແປ້ນນີ້ກໍໃຊ້ໄດ້. ບາງທີມີຄົນຢາກໄດ້ກໍຈັກຊິວ່າລະ ບາງທີນ້ອງເດີມລາວຢາກໃຫ້ຄົນອື່ນດີແທນນີ້ ເພາະວ່າຍິນນ້ອງເດີມລາວວ່າຢາກເຮັດຖຽງ ຖຽງບ່ອນສວນນະພີ່ນ້ອງເອີຍ ສະບາຍ. ບັດໄປຢ້ານວ່າຝົນຕົກອັນນີ້ນັ້ນນະ ຍາມນີ້ກໍບໍ່ຕົກ ແຕ່ວ່າມື້ໜ້ານະ ເພາະວ່າແປ້ນມັນຍັງໃຊ້ໄດ້ຢູ່. ສັງກະສີບາງທີກໍໄດ້ ສ່ຳໃດສ່ຳໜຶ່ງ ພີ່ນ້ອງເອີຍ ກໍບໍ່ຮູ້ຄືກັນວ່ານ້ອງເດີມລາວຊິເຮັດຫຍັງ ຊິໃຫ້ພີ່ນ້ອງ ຫຼືວ່າຊິໄປເຮັດຖຽງ ໜ້າຈະເປັນຖຽງນະພີ່ນ້ອງນະ ຕາມທີ່ບໍ່ເຈັບໄດ້ຮູ້ນະ ນ້ອງເດີມເພິ່ນໄດ້ເວົ້າພີ່ນ້ອງນະ. ສະອາດຫູສະອາດຕາເລີຍພີ່ນ້ອງ ມັນຫາຍຕົກຂີ້ຫຼ້າຍເຫັນບໍ່ ເຫຼືອແຕ່ຫຼັງງາມໆ ແລ້ວກໍຫ້ອງນ້ຳງາມໆ ນີ້ ແຕ່ຍັງມາກໍ່ພື້ນນີ້ ກໍ່ນີ້ ມັນກໍໃຊ້ທຶນບໍ່ແພງປານໃດ. ຖ້າເອົາອິດບລັອກມາກໍ່ພີ່ນ້ອງ ແລ້ວກໍເທພື້ນ ແລ້ວກໍເຮັດເຮືອນຄົວໃຫ້ ກໍມີແບບ ເຂົາເອີ້ນອີ່ຫຍັງພີ່ນ້ອງ ໄປຕັ້ງໝໍ້ແລ້ວກໍບີບມັນເອົາຕົວນັ້ນນະ ໃນເມືອງເຂົາເຄີຍໃສ່ຢູ່ ແຕ່ບໍ່ເຈັບບໍ່ຮູ້ວ່າມັນຄືອີ່ຫຍັງ. ຢູ່ນີ້ນີ້ເຮັດສວນຄົວ ແຕ່ວ່າຄວາມຕັ້ງໃຈຂອງຜູ້ໃຫຍ່ກໍຄືຢາກເຮັດຢູ່ນີ້ ໄດ້ຄືກັນ. ໄປ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ແລ້ວກໍຂອບບຸນຂອບຄຸນນະ ຜູ້ໃຫຍ່ໃຈບຸນທຸກທ່ານ ໄວ້ FC ທຸກທ່ານເນາະ ທີ່ມາຊ່ວຍເຫຼືອຄລິບຂອງບ່າວແມນ. ຂອບອົກຂອບໃຈ ຂອບບຸນຂອບຄຸນທີ່ມາຊ່ວຍເຫຼືອນ້ອງເດີມໄດ້ມາຕະຫຼອດນະ. ຈັ່ງໃດກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຊ່ວຍເຫຼືອຄອບຄົວ ຫຼືວ່າ ນ້ອງເດັ່ນກັບນ້ອງເດີມເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສາທຸ. ເອົາ ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ແຕ່ວ່າມື້ອື່ນສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ. ໄປ ບາຍບາຍພີ່ນ້ອງ.